ສະບາຍດີ, ອ່ານຂ່າວໂດຍຊ່ອງອູອຸງ Channel ຝາກກົດໄລກົດແຊ. ເມືອງໂພນໂຮງຈະກາຍເປັນແຫຼ່ງທ່ອງທ່ຽວຄົບວົງຈອນ ຫຼັງບໍລິສັດທີ່ປຶກສາໄຂ່ມຸກຕາເວັນອອກເຂົ້າພັດທະນາ. ລັດຖະບານໄຟຂຽວໃຫ້ບໍລິສັດໄຂ່ມຸກຕາເວັນອອກ ສຳປະທານເນື້ອທີ່ 500 ເຮັກຕາ 3,000 ຕາແມັດ ເພື່ອພັດທະນາເຂດບ້ານໂພນສົມບູນ, ບ້ານຫ້ວຍທົນ, ບ້ານໂພນເງິນ ຫຼັກ 62 ເມືອງໂພນໂຮງ ແຂວງວຽງຈັນ, ໂດຍຈະທຸ່ມເງິນລົງທຶນ 700 ລ້ານໂດລາສະຫະລັດ ພັດທະນາໃຫ້ເປັນເຂດທ່ອງທ່ຽວທັນສະໄໝຄົບວົງຈອນ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາ, ສົ່ງຜົນໃຫ້ໂຄງປະກອບເສດຖະກິດຂອງທ້ອງຖິ່ນ ແລະ ແຂວງມີການຂະຫຍາຍຕົວ. ພິທີລົງນາມໃນສັນຍາສຳປະທານໂຄງການພັດທະນາແຫຼ່ງທ່ອງທ່ຽວຄົບວົງຈອນ ເມືອງໂພນໂຮງ ແຂວງວຽງຈັນ ລະຫວ່າງລັດຖະບານແຫ່ງ ສປປ ລາວ ກັບບໍລິສັດໄຂ່ມຸກຕາເວັນອອກ ຈຳກັດ ຈັດຂຶ້ນໃນວັນທີ 5 ກັນຍາ 2025 ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ຕາງໜ້າລັດຖະບານຮ່ວມລົງນາມໃນສັນຍາໂດຍທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ, ທ່ານ ຈອງ ແທຈິນ ປະທານບໍລິສັດໄຂ່ມຸກຕາເວັນອອກ ຈຳກັດ, ໂດຍຊ້ອງໜ້າທ່ານ ພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ທ່ານນາງ ລີວົງ ລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທ່ານ ຄິມ ວອນ ປຽວ ປະທານຜູ້ອາວຸໂສບໍລິສັດໄຂ່ມຸກຕາເວັນອອກ ຈຳກັດ ພ້ອມດ້ວຍແຂກຖືກເຊີນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ລັດດາວອນ ພູນສະຫວັດ ຮອງອຳນວຍການບໍລິສັດທີ່ປຶກສາໄຂ່ມຸກຕາເວັນອອກ ຈຳກັດ ໄດ້ກ່າວວ່າ, ບໍລິສັດທີ່ປຶກສາໄຂ່ມຸກຕາເວັນອອກ ຈຳກັດ ເປັນບໍລິສັດລົງທຶນຈາກ ສ ເກົາຫຼີ, ມີສຳນັກງານຕັ້ງຢູ່ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໄດ້ສະເໜີເຈດຈຳນົງເພື່ອຂໍພັດທະນາທີ່ດິນທີ່ກະຊວງປ້ອງກັນຄວາມສະຫງົບຄຸ້ມຄອງ ຢູ່ຫຼັກ 62 ເມືອງໂພນໂຮງ ແຂວງວຽງຈັນ ໃນເນື້ອທີ່ 500 ເຮັກຕາ 3,000 ຕາແມັດ, ພັດທະນາໃຫ້ເປັນແຫຼ່ງທ່ອງທ່ຽວ ແລະ ສູນບໍລິການຄົບວົງຈອນ ເພື່ອຮັບໃຊ້ສັງຄົມທົ່ວໄປທັງພາຍໃນ ແລະ ຕ່າງປະເທດ, ໂດຍການລົງທຶນຂອງບໍລິສັດ 100% ໃນມູນຄ່າຂອງການລົງທຶນ 700 ລ້ານໂດລາສະຫະລັດ, ດິນລັດທີ່ກະຊວງປ້ອງກັນຄວາມສະຫງົບຄຸ້ມຄອງຢູ່ຫຼັກ 62 ເມືອງໂພນໂຮງ ແຂວງວຽງຈັນ. ທ່ານກ່າວວ່າ, ເປົ້າໝາຍຂອງໂຄງການ ເພື່ອສ້າງເປັນແຫຼ່ງທ່ອງທ່ຽວຄົບວົງຈອນທີ່ທັນສະໄໝ, ເປັນມິດກັບສິ່ງແວດລ້ອມ, ເຕັມໄປດ້ວຍສິ່ງອຳນວຍຄວາມສະດວກ ແລະ ຮັກສາຮີດຄອງປະເພນີອັນດີງາມຂອງລາວ. ໃນສະຖານທີ່ໂຄງການຈະປະກອບດ້ວຍສະໜາມກອບ, ສະຖານທີ່ພັກຜ່ອນເວລາວ່າງ, ສວນນ້ຳ, ສວນຫຍ້າ, ທາງຍ່າງ, ບ່ອນພັກອາໄສ, ໂຮງແຮມ, ຮ້ານອາຫານ, ຮ້ານສະດວກຊື້, ເຂດພະລັງງານແສງອາທິດ, ເຂດເນື້ອທີ່ສຳລັບວາງແຜງໂຊລາເຊວ, ສະຖານີເກັບພະລັງງານ, ຟາມງົວພັນນົມ, ໂຮງເຮືອນລ້ຽງງົວພັນນົມ, ເດີ່ນຫຍ້າ, ສວນຫຍ້າ, ເຂດຟື້ນຟູປ່າ ແລະ ອະນຸລັກທຳມະຊາດ, ເຂດປູກຕົ້ນໄມ້, ເຂດອະນຸລັກສັດນ້ຳສັດປ່າ, ເສັ້ນທາງຂອງນ້ຳ, ສວນ, ບ່ອນຈອດລົດ, ອ່າງນ້ຳເສຍ ແລະ ບ່ອນກຳຈັດສິ່ງເສດເຫຼືອ. ແຜນການພັດທະນາໄດ້ແບ່ງອອກເປັນສອງໄລຍະ ຄື ໄລຍະທຳອິດແມ່ນໃນປີ 2025 ຫາ 2035 ແລະ ໄລຍະທີສອງແຕ່ປີ 2036 ຫາ 2045. ໃນໄລຍະທຳອິດຈະເນັ້ນໃສ່ການສ້າງໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກທີ່ສາມາດສ້າງລາຍຮັບໄດ້ໄວ ເຊັ່ນ ສະໜາມກອບ, ໂຮງແຮມ ແລະ ຮ້ານອາຫານ, ເຂດພັກຜ່ອນ ແລະ ທ່ອງທ່ຽວ. ສ່ວນໄລຍະທີສອງແມ່ນຈະສືບຕໍ່ຂະຫຍາຍສາທາລະນຸປະໂພກ, ເຂດທ່ອງທ່ຽວເພີ່ມເຕີມ ແລະ ສິ່ງກໍ່ສ້າງອື່ນໆ ເພື່ອໃຫ້ເປັນແຫຼ່ງທ່ອງທ່ຽວ ແລະ ສະຖານທີ່ພັກຜ່ອນຄົບວົງຈອນ. ຜົນປະໂຫຍດທີ່ລັດຖະບານ ແລະ ປະຊາຊົນຈະໄດ້ຮັບແມ່ນ ຟື້ນຟູເສດຖະກິດຂອງລາວໃຫ້ດີຂຶ້ນ, ດຶງດູດນັກທ່ອງທ່ຽວເຂົ້າມາທ່ຽວ, ປະຊາຊົນໃນຂົງເຂດຈະມີວຽກເຮັດງານທຳ, ທັງສ້າງລາຍຮັບໃຫ້ແກ່ປະຊາຊົນ ແລະ ເປັນອີກແຮງໜຶ່ງຊ່ວຍໃຫ້ຄົນລາວຂົງເຂດອື່ນ ໄດ້ເຂົ້າມາເຮັດວຽກຫຼາຍຂຶ້ນໃນເຂດໂຄງການຜ່ານການຈ້າງງານ ແລະ ການຂາຍສິນຄ້າ ແລະ ບໍລິການ, ສ້າງເສດຖະກິດໃຫ້ແຂວງ ແລະ ພັດທະນາຊຸມຊົນຜ່ານການທ່ອງທ່ຽວ, ການຊ່ວຍເຫຼືອ ແລະ ພັນທະຕ່າງໆ ທີ່ທາງໂຄງການຕ້ອງປະຕິບັດ, ອັນສົ່ງຜົນໃຫ້ໂຄງປະກອບເສດຖະກິດຂອງທ້ອງຖິ່ນ ແລະ ແຂວງມີການຂະຫຍາຍຕົວ, ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ປົກປັກຮັກສາວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ, ສ້າງ ແລະ ຂະຫຍາຍຜະລິດຕະພັນທາງດ້ານການທ່ອງທ່ຽວໃຫ້ຫຼາກຫຼາຍ ແລະ ປະກອບສ່ວນດຶງດູດນັກທ່ອງທ່ຽວເຂົ້າປະເທດ. ແຫຼ່ງຂ່າວເສດຖະກິດການຄ້າ.